ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບວິທີປ່ຽນນາມສະກຸນຂອງ Word ເນາະ ເປັນໄຟລ໌ PDF ເນາະ. ຕ້ອງອະທິບາຍກ່ອນວ່າໄຟລ໌ PDF ມັນດີຈັ່ງໃດເນາະ. ໄຟລ໌ PDF ຄືເວລາເຮົາສົ່ງໄຟລ໌ PDF ໄປຫາໃຫ້ໝູ່ໃຫ້ຄູ່ ຫຼືວ່າໃຫ້ອົງການຈັດຕັ້ງອື່ນເນາະ, ການສົ່ງເປັນໄຟລ໌ PDF ໄປເນາະ ເວລາເຂົ້າຄອມເຂົາມັນຈະບໍ່ມີການປ່ຽນແປງເນາະ. ມັນເປັນຂໍ້ດີເນາະ, ເຮົາສາມາດແກ້ໄຂໄດ້ ແຕ່ວ່າແກ້ໄຂຍາກເນາະ ແລະ ພວກຕົວໜັງສືນີ້ມັນຈະບໍ່ປ່ຽນເນາະ. ບາງເທື່ອເຮົາສົ່ງເປັນໄຟລ໌ Word ໄປ ໜັງສືມັນຈະປ່ຽນເນາະ, ບາງທີອາດຈະເປັນໂຕນ້ອຍໂຕໃຫຍ່, ບາງເທື່ອກໍເປັນພາສາຕ່າງດ້າວເນາະ ຫຼືວ່າມັນອ່ານບໍ່ອອກ ຫຼືເອີ້ນວ່າອ່ານບໍ່ອອກ. ແຕ່ວ່າອັນນີ້ວິທີການປ່ຽນ ເຮົາມາເບິ່ງນຳກັນເນາະ, ປ່ຽນແນວໃດເນາະ ໂດຍການຄລິກເຂົ້າທີ່ໄຟລ໌ເນາະ ແລ້ວບັນທຶກເປັນເນາະ. ຖ້າເປັນພາສາອັງກິດມັນຈະຂຽນວ່າ Save As ເນາະ. ແລ້ວເຮົາກໍຊອກຫາບ່ອນບັນທຶກວ່າຈະບັນທຶກໄວ້ບ່ອນໃດ. ຄືຂອງຂ້າພະເຈົ້າຈະບັນທຶກໄວ້ເດັສທັອບກໍໄດ້ເນາະ, ຍົກຕົວຢ່າງ ບັນທຶກໄວ້ເດັສທັອບເນາະ. ແລ້ວມັນຈະມີຕົວໜຶ່ງວ່າຊື່ໄຟລ໌, ຊື່ໄຟລ໌ນີ້ມັນຈະຂຽນຫົວຂໍ້ທີ່ເຮົາຂຽນ Word ຂຶ້ນມາເນາະ, ຂຽນເອກະສານຂຶ້ນມາ ແລ້ວບັນທຶກເປັນຊະນິດ, ອັນນີ້ຊະນິດເນາະ, ຊະນິດຂອງ Word ເນາະ. ຖ້າເຮົາຢາກປ່ຽນເປັນນາມສະກຸນອື່ນ ເຊັ່ນ PDF ຫຼືນາມສະກຸນໃດກໍໄດ້ເນາະ ທີ່ມັນມີຫຼາຍຢູ່ນີ້ເນາະ. ແຕ່ວ່າຂ້າພະເຈົ້າສອນວ່າເປັນໄຟລ໌ PDF ເນາະ, ເຮົາຄລິກເຂົ້ານີ້ ໄຟລ໌ PDF ເນາະ ມັນຈະປ່ຽນ, ປ່ຽນເຮົາກໍວ່າບັນທຶກ. ຫຼັງຈາກບັນທຶກເຮົາກໍມາເບິ່ງຢູ່ນີ້ ມັນຈະປ່ຽນຢູ່ນີ້. ບາງເທື່ອຄອມມັນຈະເດັ້ງຂຶ້ນມາເລີຍເນາະ, ແຕ່ບາງເທື່ອມັນກໍບໍ່ເດັ້ງຂຶ້ນມາ. ອັນນີ້ຄອມຂ້າພະເຈົ້າມັນປ່ຽນແລ້ວມັນຈະເດັ້ງຂຶ້ນມາ ເຫັນບໍ່? ມັນຈະເປັນໄຟລ໌ PDF ເນາະ. ສ່ວນຕົວນີ້ມັນຈະແກ້ໄຂບໍ່ໄດ້ເນາະ, ເວລາສົ່ງໄຟລ໌ຕົວນີ້ໄປ ມັນຈະໄປເຂົ້າຄອມເຂົາ ມັນຈະບໍ່ເປັນນາມສະກຸນອື່ນ, ຕົວໜັງສືນີ້ມັນກໍຈະບໍ່ປ່ຽນແປງ. ອັນນີ້ຄືຂໍ້ດີຂອງການປ່ຽນເປັນ. ຂໍຂອບໃຈສຳລັບການຕິດຕາມເນາະ.